特区主席赵伟先生，欢迎您，副省长坎帕雅先生，欢迎您。 ກໍ່ສ້າງສະໜາມກອບກໍແມ່ນໜຶ່ງໃນໂຄງການທີ່ນອນຢູ່ໃນ 13 ກິດຈະການທີ່ທາງລັດຖະບານໄດ້ສົ່ງເສີມ ຊຶ່ງໄດ້ນອນຢູ່ໃນສັນຍາສະບັບປີ 2014. ມາຮອດມື້ນີ້ ທາງກຸ່ມບໍລິສັດກໍໄດ້ນຳໃຊ້ງົບປະມານຢ່າງມະຫາສານເຂົ້າໃນໂຄງການດັ່ງກ່າວ. ຂ້າພະເຈົ້າເຊື່ອໝັ້ນວ່າ ໂດຍຄວາມຮັບຜິດຊອບ ແລະ ຄວາມເອົາໃຈໃສ່ຕໍ່ການພັດທະນາຂອງບໍລິສັດ ຈະເຮັດໃຫ້ໂຄງການສຳເລັດໄປຕາມກຳນົດເວລາ ແລະ ຕາມການອອກແບບຂອງໂຄງການ. ໃຫ້ເປັນແຫຼ່ງທ່ອງທ່ຽວໃນຫຼາຍຮູບຫຼາຍແບບ, ຫຼາຍສີສັນ ເພື່ອດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ກໍຄືຢູ່ແຂວງບໍ່ແກ້ວ ໃຫ້ນັບມື້ນັບຫຼາຍຂຶ້ນ. 金门山国际高尔夫度假村共占地面积2000亩，其中一期工程主要规划为18洞72杆的国际锦标赛山地高尔夫球场、练习场、五星级会所、国际赛马场。第二期规划有温泉度假中心、高尔夫独立别墅、酒店、公寓、特色小镇。 多少天之内能够完工？能不能按时竣工？希望大家表个态。 我们有信心，有决心，规范施工，按预算保质保量，按时竣工，交付使用。请领导监督。 เพราะสถานที่แห่งนี้เป็นสถานที่ที่สวยที่สุด และดีที่สุดที่ทุกคนได้เข้ามาสัมผัสธรรมชาติอย่างแท้จริง 这里山水明媚，水色秀丽，是个非常美丽的地方。 ข้าพเจ้าและทีมงานผู้เชี่ยวชาญสนามกอล์ฟ ขอขอบพระคุณท่านประธาน คณะกรรมการ รวมทั้งเจ้าหน้าที่ทุกท่าน โดยเฉพาะบอสสกาย ที่เป็นผู้นำพาข้าพเจ้ามา ขอบคุณครับ 谢谢社会啊，谢谢来这里投资的广大投资商，也更谢谢支持我们的老挝国家政府和人民。 现在呢，我们所有的领导已经站到了我们的奠基培土。开始。好，请大家准备倒计时，三、二、一，开始。谢谢各位领导与各界嘉宾莅临观礼并见证。我们的那个工人的区域，好，去发我们的红包。好，至此金龙山国际高尔夫度假村奠基仪式到此就要结束了。 ນີ້ກັນເດີ.